ຍັງບໍ່ແລ້ວກັບເມນູໝົກໄຂ່ ເຮັດເທື່ອແລ້ວຫັ້ນໄໝ້ໜ້ອຍໜຶ່ງ ມື້ນີ້ແກ້ໂຕໃໝ່ ໝົກໃສ່ເຫັດເຂັມຄືເກົ່າ ເຮັດແຕ່ລະເທື່ອຫັ້ນເຮັດໃສ່ຖ້ວຍຕະຫຼອດ ເພາະວ່າບໍ່ມີໂຕະ ແລະມື້ນີ້ກໍຍັງມີແກງໄກ່ສະໝຸນໄພ ມື້ນີ້ຫັ້ນມີແຕ່ເຄື່ອງໃນໄກ່ ຕັບໄຕໄສ້ພຸງ ບໍ່ມີຕ່ອນໄກ່ຈັກຕ່ອນເລີຍ ກິນສອງຄົນກັບແມ່ຍ່າຄືເກົ່າ ແກງທັງໝົດຖ້ວຍໜຶ່ງ ແຕ່ລະເທື່ອແກງໄກ່ຫັ້ນຈະບໍ່ແກງຫຼາຍ ແກງຊໍພໍດີກິນ ເຄື່ອງສະໝຸນໄພຫັ້ນເປັນຈຳພວກເຫັດຫອມສອງສາມແນວ ແລ້ວກໍເປັນອັນໃດຮູ້ ຄ້າຍໆຄືກັບຮາກໄມ້ຫັ້ນລະ ລວມທັງໝົດມີຫ້າຫົກອັນ ແລ້ວກໍມີໝາກພຸດຊາຍແຫ້ງແດ່ ແຕ່ວ່າແກງເທື່ອນີ້ຫັ້ນຈະໃສ່ແຕ່ສອງສາມແນວລະພໍ ຄັນໃຫ້ແມ່ຍ່າແກງຫັ້ນລາວໃສ່ແຕ່ເກືອໜ້ອຍດຽວໜຶ່ງ ຄັນຂ້ອຍແກງຫັ້ນລາວໃສ່ແປ້ງນົວພ້ອມ ຫຼັງຈາກນັ້ນກໍມາເລີ່ມເຮັດໝົກໄຂ່ ວັດຖຸດິບກໍບໍ່ມີຫຍັງຫຼາຍ ມີແຕ່ຫອມໃຫຍ່ ແລ້ວກໍໃບຫອມ ມີເຫັດເຂັມ ແລ້ວກໍໄຂ່ໄກ່ ໄຂ່ຫັ້ນມື້ນີ້ຈະໃສ່ແຕ່ສີ່ໜ່ວຍລະພໍ ເຄື່ອງປຸງກໍມີແຕ່ເກືອກັບແປ້ງນົວ ແລ້ວກໍຖອກນ້ຳໃສ່ເຄິ່ງຖ້ວຍ ນ້ຳຫັ້ນໃສ່ເປັນນ້ຳອຸ່ນ ໝາກເຜັດຫັ້ນຕັ້ງບໍ່ໃສ່ ເພາະວ່າເທື່ອນີ້ຈະໃຫ້ໂຟກັດກິນນຳ ຕີໃຫ້ເຂົ້າກັນລະອຽດ ແລ້ວກໍໄປເວັບ 20 ນາທີ ເອົາໄປໜຶ້ງໃສ່ໝໍ້ຊຶງກໍໄດ້ ຄັນວ່າມີຕອງໃສ່ໃບຕອງຫໍ່ ແລ້ວໄປໝົກໃສ່ໄຟແຫ້ງຫອມ ເຮັດແລ້ວເບິດໄຂ່ຈົນວ່າສຸກ ຈັ່ງວ່າຄຶດອອກ ລືມໃສ່ຫົວກະທຽມ ບາດມັນສຸກມາໜ້າຕາສີສັນງາມໆ ກິ່ນກໍຫອມໆ ແກງໄກ່ກໍພໍດີສຸກ ໄຂຝາໝໍ້ອອກມາ ກິ່ນສະໝຸນໄພພຸ້ງເຂົ້າດັງຫອມຂະໜາດ.